ອູ້ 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 ອັນນີ້ຫຼາຍ ຫຼາຍ ຫຼາຍ ພີ່ນ້ອງເອີຍ. ນີ້ ເຈຍກັນຢູ່ກໍມີພີ່ນ້ອງ. ໂອ້ ມີ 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 ຂຸມນີ້ຫຼາຍ ຂຸມນີ້. ເຮີ້ຍ ນ້ຳເຕັມປຸບປັບປຸບປັບຢູ່ພີ່ນ້ອງ. ສະບາຍດີພີ່ນ້ອງ ບ່າວຈັນຈະມາຂຸດອັນນ່າ ຫຼຸມຂຽດເດີ້ ຖັງນ້ຳ ຢູ່ທາງຫຼັງນີ້ແຫຼະ ຂ້າງໜ້າບ່ອນເຮືອນບ່າວຈັນນີ້ດອກ. ມັນມີຂຽດຫຼາຍນະພີ່ນ້ອງ ມັນຮ້ອງໂອໂອອາອານີ້ ມັນມາອາໄສ ຕອນສວນແລ້ວແມ່ນງົວຄວາຍມາລົງ ກໍເປັນບວກໄວ້. ບ່າວຈັນຈະຂຸດ ແລ້ວກໍຈະດັກໃສ່ຫຼຸມປະໄວ້ພີ່ນ້ອງ ຈະດັກຂຽດໃຫ້ພີ່ນ້ອງໄດ້ເບິ່ງກ່ອນ. ຂຽດຫຼາຍໆ ຕອນປະມານ 2-3 ໂມງເນາະ ສຽງດັງກັບເລີຍຢູ່ນີ້ນະ ອຶບອັບອຶບອັບ. ບ່າວຈັນຂຸດກ່ອນ. ອອກມາ ແມງຈີຊອນກໍອອກ. ວ່າຈະເຮັດແບບນີ້ໄດ໋ພີ່ນ້ອງ ນີ້ ຈະໄດ້ບໍ່ໄດ້ເອົານ້ຳຖອກໃສ່ ເອົານ້ຳເທລົງກ່ອນ. ນີ້ ສ່ຳນີ້ພີ່ນ້ອງ ນີ້ ມີແມງຈີຊອນຕົວໜຶ່ງ. ຕົວນີ້ເປັນຫຼຸມທີສອງເດ້ ໃກ້ກັນ ຢູ່ຫັ້ນຫຼຸມໜຶ່ງ ຢູ່ນີ້ຫຼຸມໜຶ່ງເນາະ. ແລ້ວກໍຈະໄດ້ ຈະເອົານ້ຳໃສ່ ແລ້ວກໍປົກຫຍ້າໜ້ອຍໜຶ່ງ ປົກໃຫ້ມັນຫຸ່ງ ເອົານ້ຳໃສ່ກ່ອນ ປະມານເຄິ່ງໜຶ່ງນີ້ແຫຼະພີ່ນ້ອງ. ນີ້ ດັກສອງຫຼຸມນີ້ກໍເດີ ບາດໜ້າຈຶ່ງຈະໄປດັກຢູ່ແຈກຳແພງອັນນີ້. ມີໜອງເນາະ ກົບຂຽດ ກົບບໍ່ມີພີ່ນ້ອງ ຂຽດຮ້ອງແທ້ຮ້ອງວ່າ ອາບອີບ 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 ດັງແຊວທີ່ເດນີ້. ບ່າວຈັນກໍມາເຮັດຫຼຸມໄວ້ຢູ່ນີ້ເນາະ ກໍມື້ອື່ນເບິ່ງນຳກັນເດີ ຈະເຂົ້າບໍ່. ຈັ່ງໃດບ່າວຈັນເອົາຫຍ້າມາປົກກ່ອນ. ບ່າວຈັນກໍຈະເຮັດປະມານນີ້ ນີ້ວິທີຂອງບ່າວຈັນເນາະ. ນີ້ ມື້ອື່ນຕອນເຊົ້າຈຶ່ງຈະພາພີ່ນ້ອງມາເບິ່ງເດີ ວ່າຈະເຂົ້າຈັກໂຕຈັກແຕ້ມບັດນະ. ນີ້ ປະມານນີ້ແຫຼະພີ່ນ້ອງ ດັກຂຽດ ດັກຂຽດ ມີຂຽດຫຼາຍໆຢູ່ຫັ້ນນີ້ ຊຸມໜຶ່ງຢູ່ຫັ້ນນີ້. ມາເບິ່ງຕອນເຊົ້າ ຊິໝານບໍ່ພີ່ນ້ອງ ສູດໃໝ່ ວິທີໃໝ່ ເບິ່ງຕາມຄລິບຂອງເຂົາເຈົ້າມາເຮັດ ແຕ່ວ່າຫາກເຮັດແປກໆໜ້ອຍໜຶ່ງ. ຄັບ ທັກທາຍສະບາຍດີຕອນເຊົ້າພີ່ນ້ອງ ທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ. ບ່າວຈັນຈະພາພີ່ນ້ອງໄປຢາມຂຸມດັກຂຽດ ໃສ່ໄວ້ສອງຂຸມ. ມື້ວານນີ້ຫຼັງຈາກໃສ່ແລ້ວ ແລ້ວກໍປະມານ 7 ໂມງແລ້ວພີ່ນ້ອງ 7 ໂມງຍ່າງ 7 ໂມງປາຍນີ້ ໂອ້ ຝົນຕົກພີ່ນ້ອງ ສຸດໜັກເລີຍ. ແລ້ວກໍມື້ຄືນບ່າວຈັນກໍໄດ້ໄປແປງຄືນນະ ເພາະວ່າຂຸມມັນລຸ່ມພີ່ນ້ອງ ຂຸມມັນລຸ່ມ ແລ້ວກໍດິນເຂົ້າໄປໝົດ ແລ້ວກໍມາໄປແປງກາງຄືນ. ຕອນແປງບໍ່ໄດ້ຖ່າຍເບິ່ງ ຝົນຕົກແຮງແທ້ແຮງວ່າ. ໄປຢາມນຳກັນຕອນເຊົ້ານີ້ ຈະໝານບໍ່ ໃສ່ສອງຂຸມເດ້. ໄປເບິ່ງນຳກັນພີ່ນ້ອງ ນີ້ ໃນຈຸດນີ້ລະພີ່ນ້ອງ ນີ້ ສອງຂຸມ ຫຼັງເຮືອນຂອງບ່າວຈັນດອກ. ໂອ້ ແຕ່ວ່າມື້ຄືນກໍຮ້ອງຫຼາຍໄດ໋ພີ່ນ້ອງ ມື້ຄືນມີຄົນມາການຂຽດນີ້ ເຕັມຢູ່ແຖວນີ້ ເບິ່ງແມ ເຫັນບໍ່? ມື້ວານນະມັນບໍ່ເປກໄດ໋ ດຽວນີ້ເປກໝົດ. ມື້ຄືນຝົນຕົກແຮງເອົາແທ້ ມື້ຄືນນະຄົນການຂຽດແຖວນີ້ເຕັມໝົດພີ່ນ້ອງ. ບ່າວຈັນດັກໄວ້ສອງຫຼຸມນີ້ ເອົາຫຍ້ານະຝຣັ່ງສຽບໄວ້ນີ້ ຫຼຸມໜຶ່ງຢູ່ນີ້ ຫຼຸມໜຶ່ງຢູ່ຫັ້ນ. ນີ້ໆໆ ໄປເບິ່ງຫຼຸມເທິງກ່ອນພີ່ນ້ອງ ພາພີ່ນ້ອງໄປເບິ່ງກ່ອນ ຊິເຂົ້າບໍ່ ຊິໄດ້ຢູ່ບໍ່ພີ່ນ້ອງ ໄປເບິ່ງນຳກັນເດີ. ມາ ນີ້ ມີບໍ່ຮອຍກຸບຮອຍຂຽດ? ໂອ້ ເປັນແຕ່ຮອຍມົດໝົດ. ເອົາອອກກ່ອນເນາະ. ນີ້ ໂອ້ ເຂົ້າຢູ່ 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 ໃຫ້ນ້ຳຕິ່ງໆຢູ່. ນີ້ໆໆໆ ໂອ້ ເຂົ້າຢູ່ໄດ໋ພີ່ນ້ອງ. ເຂົ້າຢູ່ເດີພີ່ນ້ອງ ເບິ່ງນຳກັນ ເບິ່ງນຳກັນ. ແຕ່ນ້ຳຂຸ່ນໝົດແລ້ວພີ່ນ້ອງ ບໍ່ເຫັນໂຕນີ້ ນ້ຳມັນຂຸ່ນ ເພາະວ່າຝົນຕົກມື້ຄືນນະ. ໂອ້ ມີຢູ່ ຈະຈົກໃຫ້ເບິ່ງເດີ. ນີ້ ນີ້ ອາດຈະໄດ້ຈັກໂຕຂຸມນີ້ນະ. ໂອ້ ນີ້ ສອງໂຕ ນີ້ໆໆໆ. ໂອ້ ໂຕນີ້ນະຕາຍພີ່ນ້ອງ. ໂອ້ ປະມານ ເບິ່ງນຳກັນກ່ອນພີ່ນ້ອງ. ໂຕພີ່ນ້ອງ ນີ້ ເອົາຖົງມາໃສ່ພ້ອມ ຈະນັບເບິ່ງກ່ອນ ໄດ້ຈັກໂຕພີ່ນ້ອງ. ໝານຢູ່ເດ້ ພໍຈະໄດ້ໃສ່ເບັດບໍ່ເນາະ ຝົນຕົກນີ້. ແຕ່ໂຕນີ້ມັນຕາຍແລ້ວພີ່ນ້ອງ. ໂອ້ ໂຕນີ້ກໍຕາຍພີ່ນ້ອງ. ນີ້ ມົດຫຼາຍພີ່ນ້ອງ. ເອົາ ເປັນແຕ່ມົດແດງຊາຍໝົດ. ນີ້ ໂຕນີ້ກໍຕາຍ. ໂອ້ ຕາຍເວີຍພີ່ນ້ອງເອີຍ. ສອງໂຕແລ້ວ ຂຸມນີ້ນະ. ໂອ້ ໂຕນີ້ຍັງບໍ່ທັນຕາຍ. ນີ້ ສາມໂຕ. ໂອ້ ອັນນີ້ກໍຕາຍ. ຕາຍໄປ ສີ່ ໄດ້ຫ້າໂຕຂຸມນີ້ພີ່ນ້ອງ ເຂົ້າຫ້າໂຕນີ້ ຫັ້ນ ເຫັນບໍ່? ໝົດລະ. ໂອ້ ໂອ້ ຫົກໂຕ ຍັງມີໂຕໜຶ່ງ ຍັງມີໂຕໜຶ່ງ. ໄປທາງໃດບໍ? ອຸ້ຍ ນີ້ ຫົກໂຕ ນີ້ໆໆໆ ຫົກໂຕ. ໄປເບິ່ງຂຸມໂຕນັ້ນກ່ອນ ບາດນີ້ນະ ໄປເບິ່ງຂຸມນີ້ເບິ່ງ ຂຸມທີສອງເບິ່ງ ມັນຈະໝານບໍ່ ນີ້ໄດ້ຫົກໂຕ. ເອີ ໄປລໍລຸ້ນຫົວໜ້າຂຸມນີ້ເບິ່ງບາດນີ້ ໄປ ນີ້ໃຊ່ບໍ່ໄດ້ແຕ່ຫົກໂຕ ຂຸມນີ້ຈະເຂົ້າຫຼາຍບໍ່? ເອີ ກົບຂຽດຮ້ອງຫຼາຍແທ້ຫາຍວ່າພີ່ນ້ອງເອີຍ. ເອີ ກົບບໍ່ແມ່ນດອກ ຂຽດ ຂຽດ ຂຽດ. ເບິ່ງ ເອົາຫຍ້າຝຣັ່ງອອກກັນເດີ. ອູ້ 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 ອັນນີ້ຫຼາຍ ຫຼາຍ ຫຼາຍ ພີ່ນ້ອງເອີຍ. ນີ້ ເຈຍກັນຢູ່ກໍມີພີ່ນ້ອງ. ໂອ້ ມີ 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 ຂຸມນີ້ຫຼາຍ ຂຸມນີ້. ເຮີ້ຍ ນ້ຳຕີງປຸບປັບປຸບປັບຢູ່ ພີ່ນ້ອງ. ເອົາຫຍ້າອອກກ່ອນ. ນີ້ ນີ້ ເຫັນບໍ່? ເອີ ນີ້ ມາ ນີ້ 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 ຫຼາຍ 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 ຫຼາຍ. ເອົາຈັນ ອັນນັ້ນ ຕັ້ງກ້ອງກັນເດີ. ເອີ ມີຫຼາຍສ່ຳໃດພີ່ນ້ອງເອີຍ. ຂຸມນີ້ນີ້ເຍີະມາກເລີຍ. ໂອ້ ພີ່ນ້ອງ ໂອ້ຍ ໄປໂຕໜຶ່ງແລ້ວ. ໂອ້ ໂອ້ຍ ພີ່ນ້ອງ ມາເນາະ ໂຕໃຫຍ່ ໂຕໃຫຍ່ ໂຕໃຫຍ່. ໂອ້ ຫຼາຍເຕີບຂຸມນີ້ນະ ພີ່ນ້ອງເອີຍ. ຫຼາຍເຕີບ ຫຼາຍເຕີບ. ນີ້ ເບິ່ງເດີ ນີ້ ນີ້ ຂະໜາດກຳເອົາກັນນີ້ ພີ່ນ້ອງເອີຍ. ນີ້ ນີ້ ພໍ່ຈັນຈະນັບເບິ່ງ ນັບເທື່ອລະໂຕກ່ອນ. ຂຸມນີ້ໄດ້ຈັກໂຕ? ໜຶ່ງ ນ້ຳຂຸ່ນເນາະ ບໍ່ໄດ້ເຫັນດີ ພີ່ນ້ອງເອີຍ. ນີ້ ສອງໂຕ ສາມໂຕ. ໂອ້ ຂຸມນີ້ຫຼາຍ. ສີ່ ຫ້າ ຫົກ ນີ້ ຫົກ ໂຕໃຫຍ່ຢູ່. ເຈັດ ໂອ້ ຕາຍເວີຍພີ່ນ້ອງເອີຍ. ເອີ ນີ້ ເຈັດ ແປດ ນີ້ ເກົ້າ 10 ອຸ້ຍ ອຸ້ຍ ໂອ້ 10 ອອກໄປໂຕໜຶ່ງອີກ ບໍ່ຊິໂດນມາຊິນີ້ກໍໄດ້ 10 ຕົວ 11 ນີ້ 12 ພີ່ນ້ອງ. ອັນນີ້ໃຫຍ່ຢູ່ນີ້ ເບິ່ງແມ່ 12 ຮະ ໄດ້ເຂົ້າຫຼາຍໂຕນີ້ 13 14 ນີ້ 14 14 15 ໂຕນ້ອຍ 15 16 ອັນນີ້ໂຕກາງ 16 ນີ້ 16 ໝົດ. ໂອ້ ໄດ້ 16 ໂຕພີ່ນ້ອງ. ນີ້ ນີ້ພີ່ນ້ອງ ເປັນຢູ່ໂຕນັ້ນ ຫົກ 16 ໄດ້ 20 ປາຍໂຕພີ່ນ້ອງ. ໂອ້ ກໍຖືວ່າມັນໆ ເນາະ. ມື້ໜຶ່ງຈະປະນີ້ກ່ອນ ອັນນີ້ນະ ເອົາຈັນມື້ແລງຈະມາເຮັດກາງອີກພີ່ນ້ອງເອີຍເນາະ. ມື້ອື່ນລໍລຸ້ນຮັບຊົມນຳກັນ ວ່າດຽວຈະໄປຂຸດຕື່ມຫຼຸມໜຶ່ງຢູ່ພຸ້ນ ມື້ແລງນະ. ນີ້ພີ່ນ້ອງ ນີ້ ນີ້ ສະແດງວ່າສອງຫຼຸມຫັ້ນ ຫຼຸມເທິງບໍ່ເຂົ້າຫຼາຍ ຫຼຸມໃຕ້ນີ້ເຂົ້າຫຼາຍພີ່ນ້ອງ. ອັນນີ້ໄດ້ 20 ປາຍຫັ້ນ ໂຕຫຼຸມນີ້ມີແຕ່ສອງຫຼຸມໄດ້ຫຼາຍພີ່ນ້ອງ. ນີ້ 15 16 ໂຕນີ້ ຫຼຸມເທິງຫັ້ນມີແຕ່ຫົກເຈັດໂຕ. ເອີ ນີ້ ໄດ້ລະ ໄດ້ລະ ໄດ້ນະ ໃສ່ເບັດໃສ່ຂໍ້ລະ ແຕ່ສ່ວນຫຼາຍມັນຕາຍພີ່ນ້ອງເອີຍ ຕາຍນະ. ເອົ້າ ມື້ແລງນີ້ ທາງຫຼັງນີ້ ນີ້ ຫຼັງເຮືອນໂຕທີ່ນີ້ລະພີ່ນ້ອງ ຢູ່ຫັ້ນນີ້ ຍັງມີອີກ ຈະໄປຂຸດຢູ່ຕື່ມອີກຫຼຸມໜຶ່ງຢູ່ຫັ້ນ. ມື້ແລງ ມື້ອື່ນຈັ່ງເຊົ້າຈັ່ງຄ່ອຍມາພໍ້ກັນ. ສຳລັບຄລິບນີ້ກະຂໍຝາກຝັງໄວ້ຊ່ຳນີ້ລະ ໝານຊ່ຳນີ້ພີ່ນ້ອງເອີຍ. ກໍພໍໄດ້ກິນໄດ້ຢູ່ ພໍໄດ້ໃສ່ເບັດໃສ່ຂໍ້ ຄັນບໍ່ໄດ້ໃສ່ກໍພໍໄດ້ເຮັດປຸນກົບ ເຮັດແຈ່ວກົບ ທອດກິນຄັກພີ່ນ້ອງ. ໂອ້ ມື້ຄືນຝົນຕົກໜັກແຮງຂະໜາດເລີຍພີ່ນ້ອງເອີຍເນາະ. ເອົ້າ ຂໍຂອບໃຈເຂົ້າມາຮັບຊົມ ບາຍບາຍພີ່ນ້ອງ.